ສະບາຍດີພີ່ນ້ອງ, ມື້ນີ້ມາພົບພໍ້ກັບຊ່ອງບ່າວດອນ Channel ອີກແລ້ວເດີ. ຊ່ວງນີ້ກະມາພໍ້ກັນຢູ່ໄຮ່ຢູ່ນາບ່ອຍໆເນາະພີ່ນ້ອງເນາະ, ມາເຈີກັນຢູ່ໄຮ່ຢູ່ນາຕະຫຼອດເດີ. ຊ່ວງນີ້ເປັນຊ່ວງໜ້າໄຮ່ໜ້ານາເນາະພີ່ນ້ອງເນາະ. ມື້ນີ້ກະບ່າວດອນກັບສາວຕຸກກະພາກັນມາພົ່ນຢາຄຸມຫຍ້າເນາະພີ່ນ້ອງເນາະ, ເພາະວ່າຢອດໄປນີ້ກະຊິໄດ້ປະມານເກືອບອາທິດແລ້ວເນາະພີ່ນ້ອງ. ບັດນີ້ເຂົ້າມັນເລີ່ມອອກ ແລ້ວກະຢ້ານຫຍ້າຂຶ້ນເນາະພີ່ນ້ອງເນາະ, ກະເລີຍພາກັນມາສີດຢາຄຸມຫຍ້າເນາະພີ່ນ້ອງເນາະ. ຕອນນີ້ບ່າວດອນເພິ່ນກະກຳລັງໄປເອົານ້ຳມາຕຽມຈະປະສົມນ້ຳຢາເນາະພີ່ນ້ອງເນາະ. ນ້ຳຢານີ້ຊື້ມາຈາກຫວຽດນາມເດີພີ່ນ້ອງ, ເພາະວ່າອັນພໍ່ໃຫຍ່ເສີດເພິ່ນສັ່ງມາ ພໍ່ໃຫຍ່ເສີດເພິ່ນສັ່ງມາຈາກຫວຽດນາມເນາະພີ່ນ້ອງເນາະ. ດຽວເຮົາເປັນປີແລກທີ່ລອງວ່າຈະໄດ້ຜົນຫຼືບໍ່ເນາະພີ່ນ້ອງເນາະ. ມາລອງກັນເບິ່ງວ່າຢາສູດນີ້ນະຈະໄດ້ຜົນບໍ່, ຈະຄຸມຫຍ້າໄດ້ອີ່ຫຼີຫຼືບໍ່ເນາະພີ່ນ້ອງເນາະ. ຖ້າຫາກວ່າໂອເຄກະຈະມີຄັ້ງຕໍ່ໆໄປເນາະພີ່ນ້ອງເນາະ. ໄປ ດຽວໄປເບິ່ງນຳສາວຕຸກເດີ. ເຕີມນ້ຳກ່ອນເນາະພີ່ນ້ອງ, ເຕີມນ້ຳແລ້ວຈັ່ງເອົາຢາໃສ່ທີຫຼັງບໍ່? ແມ່ນ. ເຕັມນີ້ໃສ່ສອງຖົງບໍ່? ແມ່ນ. ຈັກລິດເຕັມນີ້? 20 ລິດ. 20 ລິດ. ເຄື່ອງພົ່ນເນາະພີ່ນ້ອງ, ເຄື່ອງພົ່ນໄອ້ນ້ຳຢາ ຊື້ໃໝ່ເລີຍເດ້ 500,000 ເນາະພີ່ນ້ອງ, 500,000 ກີບ. ດີກວ່າເຊົ່າເຂົາປີລະແສນ, ຊື້ເອງນີ້ໃຊ້ໄດ້ຕະຫຼອດປີ ແລ້ວກະຕະຫຼອດໄປເນາະພີ່ນ້ອງ. ຕະຫຼອດຊີວິດ ຕະຫຼອດຊີວິດ. ໄປແລ້ວ ໄປເຕີມນ້ຳຢາທີນີ້. ໃສ່ນ້ຳຢາເນາະພີ່ນ້ອງ, ໃສ່ຜົງຢາ. ນີ້ອອກແລ້ວພີ່ນ້ອງ, ເຂົ້າຂອງສາວຕຸກອອກແລ້ວ. ອອກໄວຢູ່ເນາະພີ່ນ້ອງເນາະ, ໜ້າຊິປະມານອາທິດ. ຮອດບໍ່ອາທິດ ທຳເຮົາເຮັດນີ້? ຍັງ ຍັງ ຍັງບໍ່ຮອດບໍ່? ເກືອບຮອດເນາະ. ແອ່ນກະດູກ. ນີ້ເລີ່ມອອກເບິດທົ່ວໄຮ່ເນາະພີ່ນ້ອງເນາະ, ແຕ່ວ່າບໍ່ຄ່ອຍໜາປານໃດເນາະພີ່ນ້ອງ, ສ່ຳນີ້ກໍໂອເຄແລ້ວເນາະພີ່ນ້ອງເນາະ, ບໍ່ຕ້ອງເຮັດໜາປານໃດ. ນີ້ກຳລັງເລີ່ມອອກເນາະພີ່ນ້ອງ, ແຕ່ວ່າເພິ່ນເຮັດນີ້ບໍ່ຄ່ອຍໜາປານໃດເນາະພີ່ນ້ອງ, ສ່ຳນີ້ກໍໂອເຄແລ້ວເນາະພີ່ນ້ອງເນາະ. ນີ້ອອກເກືອບ ອອກທຸກໄຮ່ແລ້ວເນາະພີ່ນ້ອງ. ຄົນນ້ອຍກໍບໍ່ໃຫ້ນັ່ງພີ່ນ້ອງເອີຍ, ມັນໃຫ້ພາມັນຍ່າງຕະຫຼອດ. ໂອ້ ອອກຄັກອີ່ຫຼີເດ້. ເອີ ອອກຄູ່ໄຮ່ເລີຍເນາະ. ເອີ ເຂົ້າກໍອອກຄັກພີ່ນ້ອງເອີຍ, ບ່າວດອນເພິ່ນຜັດເຂົ້າລີບອອກເນາະພີ່ນ້ອງເນາະ, ມັນກໍເລີຍອອກຄັກ. ເຂົ້າກໍອອກຄັກໆພີ່ນ້ອງເອີຍ, ເພາະວ່າບ່າວດອນເພິ່ນ ມື້ນະເພິ່ນຜັດອອກ ເພິ່ນຜັດເຂົ້າລີບອອກເນາະພີ່ນ້ອງເນາະ, ຍັງແຕ່ເຂົ້າທີ່ມັນເຕັມເມັດເຕັມໜ່ວຍ ມັນກໍເລີຍອອກຄັກ. ອີ່ຫຍັງລູກ? ໂອ້ ສະບາຍດີ. ອະ ຈຸບໆນຳ ຈຸບໆນຳ. ອຸ້ຍ ນີ້ທາງນີ້ກະ ທາງນັ້ນກະກຳລັງພົ່ນຢູ່ເນາະພີ່ນ້ອງເນາະ, ກຳລັງພົ່ນຢາຢູ່. ໄຮ່ໜຶ່ງຊິໄດ້ປະມານ 10 ນາທີເນາະພີ່ນ້ອງ. ໂອ້ຍ ຄົນນ້ອຍກະຢາກໃຫ້ແກະໝາກມ່ວງພີ່ນ້ອງເອີຍ. ມີດໄປຖືມາແມ. ຫຍັງລູກ? ອີ່ຫຼ້າກິນໝາກມ່ວງ ອີ່ຫຼ້າລັກໝາກມ່ວງນະ ແຈະ ມີດບໍ່ໄດ້ຖືມາ ແກະຈັ່ງໃດ? ແກະ ເອີ ແກະກໍຈັ່ງແກະລູກ ມາ ໂດຍ ແກະ ໂອ້ ແກະ ເອີ ແກະ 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 ແກະຕ້ອງໜ່ວຍເລີຍບໍ່ລູກ? ແກະ ໂດຍ ແກະ ນຳແມ່ແຕະໃຫ້ ນຳແມ່ແຕະໃຫ້ ແກະ ແຕະ ເອົາແຕ້ວຕັດໂລດເນາະ. ໂອ້ຍ ໂອ້ຍ ຫິວແຮງ ອາຈຸ້ຍ ພຸ້ນ ນິໄທລູກ ບໍ່ເກົ້າ ໂອ້ຍ ແກ້ວບໍ່ຄົມແລ້ວ ພຸ້ນ ພຸ້ນ ຜູ້ນ້ອຍຢາກແຮງພີ່ນ້ອງ. ມາ ມາ ແມ່ແຕະໃຫ້ ມາ ນຸ່ງ ມາ ແມ່ແຕະໃຫ້ ມາ ກຳລັງພົ່ນເນາະພີ່ນ້ອງ ໃຫ້ໜຶ້ງຈັກນາທີ ຮອດບໍ່ 10 ນາທີ ບໍ່ຮອດບໍ່ ປະມານ 10 ນາທີໄປ ຮອດຢູ່ແລ້ວ 10 ນາທີ. ຖັງໜຶ່ງ ອັນ ເຕັມຖັງໃສ່ຢາສອງເນາະ ໃສ່ຢາສອງຖົງເນາະພີ່ນ້ອງເນາະ ແລ້ວກະພໍມາສີດນີ້ກະ ຖັງໜຶ່ງນີ້ ບ່າວດອນເພິ່ນໃສ່ໃຫ້ມັນໄດ້ສອງໄຮ່ເນາະພີ່ນ້ອງ ຄືແຖວນີ້ນີ້ແລ້ວເບິດແລ້ວ ມາຕໍ່ແຖວໃໝ່ ແລ້ວໄຮ່ນີ້ກໍມາຕໍ່ແຖວໃໝ່ເນາະພີ່ນ້ອງເນາະ. ງູພີ່ນ້ອງ ງູຫຍັງນີ້ ສະຕຸເຫັນງູ ອ້າຍ ຢ້ານເດ້ ງູເຊືອກພັດບໍ່ພີ່ນ້ອງ ໂຕໃຫຍ່ແທ້ ໄປ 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 ນີ້ຮອດເຄິ່ງທາງແລ້ວເນາະພີ່ນ້ອງ ຮອດເຄິ່ງທາງແລ້ວ. ຖົງໜຶ່ງຕໍ່ສອງໄຮ່ເນາະພີ່ນ້ອງເນາະ ບໍ່ຮູ້ວ່າມັນຊິໄດ້ຜົນຫຼືບໍ່ເນາະພີ່ນ້ອງ ເພາະວ່າເປັນປີແລກທີ່ຊື້ມາໃສ່ເນາະພີ່ນ້ອງ ຫວັງວ່າມັນຊິໄດ້ຜົນນະ ຄັນແນວວ່າຫຍ້າຊິຂຶ້ນກໍຂໍໃຫ້ຢ່າຂຶ້ນຫຼາຍເດີ ເພາະວ່າສີດອັນ ຢາຄຸມໄປແລ້ວເນາະພີ່ນ້ອງ ຂໍແຕ່ຢ່າໃຫ້ມັນຄືປີທີ່ແລ້ວນະ ປີທີ່ແລ້ວນີ້ ໂອ້ຍ ກ່ຽວເຂົ້າຫຍ້າພີ່ນ້ອງເອີຍ ກ່ຽວເຂົ້າຫຍ້ານີ້ ບໍ່ໄຫວ ບໍ່ໄຫວ ຫຍ້າ ຫຍ້າຄັກຫຍ້າແນ່ອີ່ຫຼີ ປີທີ່ແລ້ວນະພີ່ນ້ອງ ປີນີ້ນະ ຂໍໃຫ້ມັນຂຶ້ນເຖິງຂະໜາດນັ້ນ ເຖິງຂະໜາດລົງທຶນຊື້ຢາອັນຄຸມຫຍ້າມາໃສ່ແລ້ວເນາະພີ່ນ້ອງ ອັນນີ້ກໍເປັນປີແລກທີ່ຊື້ມາໃສ່ເນາະພີ່ນ້ອງເນາະ ບໍ່ຮູ້ມັນຊິຄຸມໄດ້ຫຼືບໍ່ ຕ້ອງຄອຍເບິ່ງກັນໄປວ່າຊິເປັນຈັ່ງໃດເນາະພີ່ນ້ອງ ຖ້າຫາກວ່າມັນຂຶ້ນອີກກໍຕ້ອງ ຈຳເປັນຕ້ອງໄດ້ຊື້ຢາຂ້າຫຍ້າມາໃສ່ເດ້ບັດທີນີ້. ຄັນມັນຂຶ້ນກໍ ມັນກໍໜ້າຊິບໍ່ຂຶ້ນຫຼາຍເນາະພີ່ນ້ອງເນາະ ເພາະວ່າເຮົາໄດ້ເອົາອັນແນວຄຸມມາໃສ່ແລ້ວເນາະ ເອົາຢາຄຸມມາສີດກ່ອນແລ້ວຫັ້ນນະ ຄຸມບໍ່ໃຫ້ມັນຂຶ້ນນະພີ່ນ້ອງ ຄຸມບໍ່ໃຫ້ຫຍ້າຂຶ້ນນະ ມັນກໍໜ້າຊິຂຶ້ນ ກໍຂຶ້ນບໍ່ຫຼາຍເນາະພີ່ນ້ອງເນາະ. ໂດຍ ເບິ່ງ ເບິ່ງ ເບິ່ງຄົນນ້ອຍ ຄົນນ້ອຍ ເປັນບ່ອນຫຼິ້ນຄົນນ້ອຍແລ້ວພີ່ນ້ອງ ຂຶ້ນມາເລັວ ໂອ້ຍ ລົງໄປຢຽບເຂົ້າແມ່ແລ້ວບັດນີ້ ຂຶ້ນມາ ຂຶ້ນມາ ໂອ້ຍ ໂອ້ຍ ຄົນນ້ອຍກໍກຳລັງດື້ພີ່ນ້ອງເອີຍ ເບິ່ງ ພຸ້ນ ເຫັນໝາກມ່ວງແຈະແຈະ ມາແມ່ລູກ ມາແມ່ ປາເຂົ້າຮົ່ມປາແດດເດ້ ມາເລັວ ມາເລັວ. ສຸດທ້າຍແລ້ວເນາະພີ່ນ້ອງ ໄຮ່ສຸດທ້າຍແລ້ວ ສີດປະມານຊົ່ວໂມງສອງ ປະມານ 3 ຊົ່ວໂມງເນາະພີ່ນ້ອງເນາະ ກະແລ້ວແລ້ວ ບັດນີ້ກະຊິພາກັນເມືອແລ້ວ ບ່າວດອນພາໄປສົ່ງປູນເນາະພີ່ນ້ອງ ມາຊ່ວງເຊົ້າ ພາໄປສົ່ງປູນ ບັດນີ້ກະແລ້ວຈາກນີ້ແລ້ວກະໄປສົ່ງປູນຕໍ່. ເອົາຫຍັງເຂົ້າປາກ ແລ້ວເນາະພີ່ນ້ອງເນາະ ແຕ່ວ່າການພົ່ນຄຸມຫຍ້ານີ້ເປັນແຄ່ໄອ້ການພົ່ນບໍ່ໃຫ້ຫຍ້າມັນຂຶ້ນເນາະພີ່ນ້ອງເນາະ ບໍ່ຮູ້ວ່າຊິໄດ້ຜົນຫຼືບໍ່ ຖ້າຫາກວ່າບໍ່ໄດ້ຜົນນີ້ກໍຈະໄດ້ຊື້ຢາຂ້າຫຍ້າມາພົ່ນຕໍ່ອີກທີເນາະພີ່ນ້ອງ ເພາະວ່າພາກັນລອງປີແລກເນາະພີ່ນ້ອງເນາະ ແຕ່ລະປີນະມີຕັ້ງແຕ່ອັນຫວ່ານ ມີຕັ້ງແຕ່ຢອດ ໃຫ້ເຂົາຢອດແລ້ວ ແລ້ວກະພໍຫຍ້າມັນຂຶ້ນ ແລ້ວກະຊື້ຢາຂ້າຫຍ້າມາພົ່ນໃສ່ເນາະພີ່ນ້ອງ ແຕ່ວ່າລອບນີ້ນະ ເອົາຢາມາຄຸມກ່ອນ ເອົາຢາມາຄຸມສີດກ່ອນເນາະພີ່ນ້ອງເນາະ ລອງເບິ່ງວ່າມັນຊິອອກຫຼືບໍ່ອອກ ເອີຍ ລອງເບິ່ງວ່າຫຍ້າມັນຊິເກີດຫຼືບໍ່ເກີດເນາະພີ່ນ້ອງ ຕອນນີ້ກະກຳລັງພົ່ນໃກ້ຊິແລ້ວແລ້ວເນາະພີ່ນ້ອງເນາະ. ແນ່ ແລ້ວລະພີ່ນ້ອງ ມືພົ່ນຂອງເຮົາແລ້ວແລ້ວ ເມົາບໍ່? ເມົາ. ຫຶ? ເດ້ ສະແດງວ່າໂຕນີ້ບໍ່ແຮງສ່ຳຢາຂ້າຫຍ້າເນາະ. ຢາຂ້າຫຍ້ານະ ອ້າຍຈັນລາວພົ່ນປະມານອັນນີ້ ລາວກໍມາພັກເມື່ອຍວ່າຊັ້ນ. ສະແດງວ່າໂຕນີ້ບໍ່ແຮງ. ແມ່ນ. ແລ້ວຮຽບຮ້ອຍແລ້ວພີ່ນ້ອງ ການພົ່ນຢາຄຸມຫຍ້າຂອງພວກເຮົາເນາະພີ່ນ້ອງເນາະ. ເປັນຈັ່ງໃດ? ເມື່ອຍ ເມື່ອຍ ເມື່ອຍອ່ອງ ເມື່ອຍອ່ອງ ເມື່ອຍອ່ອງວ່າຊັ້ນ ມັນໜັກນະພີ່ນ້ອງ ຄົນມັນໂຕນ້ອຍ ໆ ເຈັບຫາຍແລ້ວ. ແນວອໍ ອັນໝໍອີ່ຫຍັງເກາະ ໜ່ວຍຫຍັງ ເອີ້ນວ່າຫຍັງ? ຖັງສີດ ຖັງສີດ ຖັງສີດກັບຄົນກໍພໍດີໂຕສ່ຳກັນນະພີ່ນ້ອງ 20 ໂລ. ມາແລ້ວແລ້ວພີ່ນ້ອງ ມື້ນີ້ກະຈະຂໍຈົບຄລິບລົງເທົ່ານີ້ກ່ອນເດີພີ່ນ້ອງເດີ. ບ່າວດອນກໍພາໄປລ່າໄປການເນາະພີ່ນ້ອງເນາະ ພາໄປພີ່ນ້ອງເອີຍ. ຄລິບນີ້ກະສາວຕຸກກັບບ່າວດອນກະຈະຂໍຈົບຄລິບລົງເທົ່ານີ້ກ່ອນເດີພີ່ນ້ອງ. ຝາກໃຫ້ພີ່ນ້ອງຊ່ວຍກົດໄລກົດແຊ ກົດຕິດຕາມໃຫ້ຊ່ອງບ່າວດອນ Channel ແດ່ເດີ. ສະບາຍດີ ສະບາຍດີ ສະຫວັດດີຄ່ະ. ໄປໆໆ.